ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີເລື່ອງທີ່ໜ້າສົນໃຈຢູ່ເລື່ອງໜຶ່ງ, ໂດຍສະເພາະແມ່ນຂ່າວຄາວການເຄື່ອນໄຫວການຕອບໂຕ້ກັນໄປມາຂອງບັນດາປະເທດໃນສະຫະພາບຢູໂຣບດ້ວຍກັນນັ້ນເອງທ່ານຜູ້ຊົມ. ໂດຍສະເພາະໃນເມື່ອກ່ອນນັ້ນກໍມີສອງປະເທດທີ່ມັກອອກມາກ່າວຄັດຄ້ານ ແລະກໍປະນາມຕໍ່ມາດຕະການຄວ່ຳບາດຂອງສະຫະພາບຢູໂຣບທີ່ມີຕໍ່ປະເທດຣັດເຊຍ, ນັ້ນກໍຄືປະເທດສະໂລວາເກຍ ແລະກໍປະເທດຮັງກາຣີນັ້ນເອງທ່ານຜູ້ຊົມ. ແຕ່ຫຼັງຈາກທີ່ປະເທດຮັງກາຣີໄດ້ນາຍົກລັດຖະມົນຕີຄົນໃໝ່ນັ້ນ ກໍເຮັດໃຫ້ນະໂຍບາຍຕ່າງປະເທດ ແລະກໍນະໂຍບາຍການບໍລິຫານປະເທດຂອງຮັງກາຣີນັ້ນມີການປ່ຽນແປງໄປ. ຈາກທີ່ເຄີຍເປັນປະເທດທີ່ໃຫ້ການສະໜັບສະໜູນ ແລະກໍເປັນມິດກັບປະເທດຣັດເຊຍ ກັບມາກ່າວປະນາມ ແລະກໍເປັນສັດຕູກັບປະເທດຣັດເຊຍຫຼາຍຂຶ້ນ. ໂດຍສະເພາະນາຍົກລັດຖະມົນຕີຄົນໃໝ່ຂອງຮັງກາຣີນີ້ ກໍມັກຈະອອກມາກ່າວຄັດຄ້ານ ແລະກໍປະນາມຕໍ່ການໂຈມຕີຂອງຣັດເຊຍທີ່ມີຕໍ່ປະເທດຢູເຄຣນມາໂດຍຕະຫຼອດ, ທັງໆທີ່ເຂົາເອງກໍຮູ້ວ່າເຫດຜົນທີ່ປະເທດຣັດເຊຍໂຈມຕີປະເທດຢູເຄຣນນັ້ນ ມັນມີທີ່ໄປທີ່ມາແນວໃດ, ອັນນັ້ນເຂົາກໍຮູ້ດີ, ແຕ່ວ່າເຂົາຕ້ອງການຜິດແປກແຫວກແນວຈາກທ່ານວິກເຕີ ອໍບານ ນັ້ນກໍຄື ຕ້ອງການໃຫ້ການເຄື່ອນໄຫວຂອງປະເທດຮັງກາຣີນັ້ນ ໃຫ້ມີຄວາມໃກ້ຊິດສະໜິດແໜ້ນ ຫຼືວ່າຕິດແໜ້ນກັບສະຫະພາບຢູໂຣບນັ້ນຫຼາຍຂຶ້ນກວ່າເກົ່າ. ແຕ່ມັນກໍຍັງມີປະເທດໜຶ່ງທີ່ຍັງໃຫ້ການສະໜັບສະໜູນ ແລະກໍຢືນຢູ່ຄຽງບ່າຄຽງໄຫຼ່ກັບປະເທດຣັດເຊຍມາໂດຍຕະຫຼອດ, ນັ້ນກໍຄືປະເທດສະໂລວາເກຍນັ້ນເອງທ່ານຜູ້ຊົມ. ເຊິ່ງລ່າສຸດກໍມີສະມາຊິກສະພາຜູ້ແທນລາຊະດອນຂອງສະຫະພາບຢູໂຣບທີ່ມາຈາກປະເທດສະໂລວາເກຍນັ້ນ ກໍໄດ້ອອກມາກ່າວປະນາມຢ່າງຮ້ອນເດັດເຜັດມັນຕໍ່ບັນດາປະເທດໃນສະຫະພາບຢູໂຣບ ແລະກໍຕໍ່ລັດຖະສະພາຂອງສະຫະພາບຢູໂຣບທີ່ມີສອງມາດຕະຖານ ຫຼືວ່າທີ່ປະຕິບັດສອງມາດຕະຖານຕໍ່ປະເທດຣັດເຊຍ ແລະກໍປະເທດສະຫະລັດອາເມລິກາກັບປະເທດອິດສະຣາເອວນັ້ນເອງທ່ານຜູ້ຊົມ. ໂດຍສະມາຊິກສະພາຜູ້ແທນລາຊະດອນຂອງສະຫະພາບຢູໂຣບທີ່ມາຈາກປະເທດສະໂລວາເກຍທ່ານນີ້ໄດ້ກ່າວວ່າ ປະເທດໃນສະຫະພາບຢູໂຣບ ໂດຍສະເພາະແມ່ນສະຫະພາບຢູໂຣບນັ້ນ ແມ່ນມີສອງມາດຕະຖານໂດຍສິ້ນເຊີງ, ໂດຍສະເພາະແມ່ນການສະແດງອອກໃນການຕໍ່ຕ້ານປະເທດຣັດເຊຍ ກັບການສະແດງອອກການໃຫ້ການສະໜັບສະໜູນປະເທດສະຫະລັດອາເມລິກາ ແລະກໍໃຫ້ການສະໜັບສະໜູນອິດສະຣາເອວ ແມ່ນມີຄວາມຊັດເຈນທີ່ສຸດ. ສະມາຊິກສະພາຜູ້ແທນລາຊະດອນຂອງສະຫະພາບຢູໂຣບທີ່ມາຈາກປະເທດສະໂລວາເກຍທ່ານນີ້ ໄດ້ອອກມາກ່າວຈຸດຢືນ ແລະກໍກ່າວປະນາມຕໍ່ການເຄື່ອນໄຫວ ຫຼືວ່າຕໍ່ມາດຕະຖານຂອງສະຫະພາບຢູໂຣບທີ່ສະແດງອອກ, ໂດຍສະເພາະມາດຕະຖານທີ່ສະແດງອອກຕໍ່ປະເທດຣັດເຊຍ ແລະກໍມາດຕະຖານທີ່ພວກເຂົາສະແດງອອກຕໍ່ປະເທດສະຫະລັດອາເມລິກາ ແລະກໍອິດສະຣາເອວນັ້ນເອງ. ໂດຍທ່ານໄດ້ກ່າວວ່າ ສະຫະພາບຢູໂຣບນັ້ນໄດ້ລຽງໜ້າກັນອອກມາກ່າວປະນາມຕໍ່ປະເທດຣັດເຊຍຢ່າງໜັກໜ່ວງ ແລະກໍຢ່າງອອກໜ້າອອກຕາ ຫຼືວ່າຢ່າງດຸເດັດເຜັດມັນ ໃນກໍລະນີທີ່ຣັດເຊຍນັ້ນໄດ້ເຂົ້າໄປປະຕິບັດການພິເສດທາງການທະຫານໃນປະເທດຢູເຄຣນ. ແລະສະຫະພາບຢູໂຣບເອງໃນຕອນນັ້ນກໍໄດ້ອອກມາກ່າວປະນາມວ່າ ຣັດເຊຍນັ້ນກະທຳການຮຸນແຮງ ຫຼືວ່າຂ້າລ້າງເຜົ່າພັນຊາວຢູເຄຣນ, ໂດຍສະເພາະແມ່ນຂ້າລ້າງເຜົ່າພັນພົນລະເມືອງທີ່ເປັນຝ່າຍຂອງຢູເຄຣນນັ້ນເອງ. ພ້ອມກັນນັ້ນ, ຫຼາຍປະເທດໃນສະຫະພາບຢູໂຣບນັ້ນ ກໍຍັງໄດ້ໃຫ້ການສະໜັບສະໜູນກ່ຽວກັບມາດຕະການຄວ່ຳບາດຕ່າງໆ ທີ່ສະຫະລັດອາເມລິການັ້ນໄດ້ອອກມາດຕະການຄວ່ຳບາດປະເທດຣັດເຊຍ. ຂະນະດຽວກັນ, ທາງຝັ່ງຂອງຢູໂຣບເອງກໍຍັງໄດ້ອອກມາດຕະການຄວ່ຳບາດທີ່ໜັກໜ່ວງ ແລະກໍບໍ່ເຄີຍມີມາກ່ອນຕໍ່ປະເທດຣັດເຊຍ. ເຮັດໃຫ້ປະເທດຣັດເຊຍໄດ້ຮັບຜົນກະທົບ ແລະ ຖືກແນມເປັນຄົນບໍ່ດີ ຫຼືວ່າເປັນປະເທດບໍ່ດີໃນເວທີໂລກ. ການກະທຳຂອງສະຫະພາບຢູໂຣບໃນລັກສະນະແບບນີ້ ຖືເປັນການສະແດງອອກເຂົ້າຂ້າງປະເທດຢູເຄຣນຢ່າງຊັດເຈນ. ພ້ອມກັນນັ້ນ, ບັນດາປະເທດໃນສະຫະພາບຢູໂຣບສ່ວນໃຫຍ່ກໍຍັງໄດ້ໃຫ້ການສະໜັບສະໜູນຢູເຄຣນທາງດ້ານເງິນທຶນ, ອາວຸດຍຸດໂທປະກອນ ແລະກໍເຕັກນິກຕ່າງໆ ຕໍ່ສູ້ກັບຣັດເຊຍນຳອີກດ້ວຍ. ເວົ້າໄດ້ວ່າບັນດາປະເທດໃນສະຫະພາບຢູໂຣບນັ້ນ ບໍ່ພຽງແຕ່ຈະກ່າວປະນາມປະເທດຣັດເຊຍ, ແຕ່ສະຫະພາບຢູໂຣບກໍຍັງໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອຢູເຄຣນໃນທຸກໆດ້ານ ຕໍ່ສູ້ກັບຣັດເຊຍນຳອີກດ້ວຍ. ບັນດາປະເທດໃນສະຫະພາບຢູໂຣບເຫຼົ່ານີ້ ບໍ່ເຄີຍກ່າວປະນາມປະເທດທີ່ເປັນຕົ້ນເຫດເຮັດໃຫ້ຣັດເຊຍນັ້ນຕ້ອງເຂົ້າໄປປະຕິບັດການພິເສດທາງການທະຫານຢູ່ໃນປະເທດຢູເຄຣນແມ້ແຕ່ໜ້ອຍດຽວ, ໂດຍສະເພາະສະຫະລັດອາເມລິກາກັບອິດສະຣາເອວເປັນຕົ້ນ. ອັນນັ້ນຄືການກ່າວເຖິງມາດຕະຖານທີ່ບັນດາປະເທດໃນສະຫະພາບຢູໂຣບສະແດງອອກຕໍ່ປະເທດຣັດເຊຍຂອງ ສສ ທີ່ມາຈາກປະເທດສະໂລວາເກຍນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ, ທ່ານກໍຍັງໄດ້ຊີ້ໃຫ້ເຫັນກ່ຽວກັບມາດຕະຖານ ຫຼືວ່າການສະແດງອອກຂອງບັນດາປະເທດໃນສະຫະພາບຢູໂຣບ ທີ່ມີຕໍ່ການກະທຳ ຫຼືວ່າທີ່ມີຕໍ່ການເຄື່ອນໄຫວຂອງປະເທດສະຫະລັດອາເມລິກາ ແລະ ປະເທດອິດສະຣາເອວ, ໂດຍສະເພາະແມ່ນການເຄື່ອນໄຫວເຂົ້າໄປບຸກໂຈມຕີ, ການເຂົ້າໄປຮຸກຮານ, ການຂ້າລ້າງເຜົ່າພັນ ຫຼື ການເຂົ້າໄປຍຶດຄອງປະເທດອື່ນໆຂອງສະຫະລັດອາເມລິກາ, ບໍ່ວ່າຈະເປັນກໍລະນີຂອງເລບານອນ, ຊີເຣຍ, ລີເບຍ, ອີຣັກ, ອີຣານ ເປັນຕົ້ນ. ພ້ອມກັນນັ້ນ, ບັນດາປະເທດໃນສະຫະພາບຢູໂຣບ ກໍບໍ່ເຄີຍກ່າວປະນາມຕໍ່ພຶດຕິກຳ ຫຼືວ່າການກະທຳຂອງອິດສະຣາເອວທີ່ຂ້າລ້າງເຜົ່າພັນຊາວປາເລສໄຕນ໌, ຍຶດຄອງເອົາດິນແດນຊາວປາເລສໄຕນ໌, ລວມທັງການໃຫ້ການສະໜັບສະໜູນຂອງອາເມລິກາທີ່ມີຕໍ່ອິດສະຣາເອວໃນກໍລະນີປາເລສໄຕນ໌ນັ້ນເອງ. ບັນດາປະເທດໃນສະຫະພາບຢູໂຣບເຫຼົ່ານີ້ຕ່າງກໍປິດປາກງຽບ, ບໍ່ໄດ້ລຽງໜ້າກັນອອກມາກ່າວປະນາມປະເທດອິດສະຣາເອວ ດັ່ງທີ່ພວກເຂົາປະນາມປະເທດຣັດເຊຍແມ້ແຕ່ໜ້ອຍດຽວ. ແລະ ໃນກໍລະນີປະເທດສະຫະລັດອາເມລິກາກັບອິດສະຣາເອວໄປຮຸກຮານ ແລະ ໂຈມຕີປະເທດອີຣານ ຈົນເຮັດໃຫ້ເກີດມີການໂຈມຕີໂຮງຮຽນ ແລະ ກໍຄູອາຈານຈາກຝັ່ງຂອງອີຣານຕາຍເປັນຈຳນວນຫຼາຍ ໂດຍການໂຈມຕີຂອງອາເມລິການັ້ນ, ບັນດາປະເທດເຫຼົ່ານີ້ກໍບໍ່ໄດ້ອອກມາກ່າວປະນາມຕໍ່ການກະທຳຂອງສະຫະລັດອາເມລິກາ ແລະ ກໍອິດສະຣາເອວແມ້ແຕ່ໜ້ອຍດຽວ. ນອກຈາກພວກເຂົາເຫຼົ່ານີ້ຈະບໍ່ໄດ້ກ່າວປະນາມຕໍ່ການກະທຳຂອງອາເມລິກາ ແລະ ອິດສະຣາເອວແລ້ວ, ພວກເຂົາກໍຍັງບໍ່ໄດ້ຍື່ນມືເຂົ້າໄປຊ່ວຍເຫຼືອທາງດ້ານມະນຸດສະທຳຕໍ່ປະເທດອີຣານ ແລະ ກໍປະເທດປາເລສໄຕນ໌ແມ້ແຕ່ໜ້ອຍດຽວເຊັ່ນດຽວກັນ, ທ່ານຜູ້ຊົມ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນເຖິງຄວາມສອງມາດຕະຖານທີ່ບັນດາປະເທດໃນສະຫະພາບຢູໂຣບເຫຼົ່ານີ້ສະແດງອອກຢ່າງຊັດເຈນ, ທ່ານຜູ້ຊົມ. ຂະນະດຽວກັນ, ສສ ຈາກປະເທດສະໂລວາເກຍທ່ານນີ້ກໍຍັງໄດ້ກ່າວປະນາມບັນດາປະເທດໃນສະຫະພາບຢູໂຣບ, ໂດຍສະເພາະນັກການເມືອງ ແລະ ປະຊາຊົນສ່ວນໃຫຍ່ໃນສະຫະພາບຢູໂຣບນັ້ນ ທຳທ່າລືມບຸນຄຸນຕໍ່ອະດີດກອງທັບແດງຂອງສະຫະພາບໂຊວຽດ ທີ່ພວກເຂົາເຫຼົ່ານັ້ນໄດ້ສະຫຼະເລືອດເນື້ອ ແລະ ກໍກາຍອິນຊີ ເພື່ອປົດປ່ອຍບັນດາປະເທດໃນສະຫະພາບຢູໂຣບ ໃຫ້ພວກເຂົານັ້ນສາມາດຫຼຸດພົ້ນຈາກການຂ້າລ້າງເຜົ່າພັນ, ຫຼຸດພົ້ນຈາກການໂຈມຕີຈາກກອງທັບນາຊີຂອງເຢຍລະມັນໃນເວລານັ້ນ. ແລະ ມາຮອດເວລານີ້, ສສ ຈາກສະໂລວາເກຍທ່ານນີ້ກໍຍັງໄດ້ຊີ້ໃຫ້ເຫັນວ່າ ບັນດານັກການເມືອງ ແລະ ກໍຜູ້ນຳຈາກບັນດາປະເທດໃນສະຫະພາບຢູໂຣບນັ້ນ ພະຍາຍາມປູກຝັງແນວຄິດ ຫຼືວ່າຈິດສຳນຶກໃຫ້ກັບພົນລະເມືອງຂອງຕົນເອງນັ້ນ ໃຫ້ລືມບຸນຄຸນສະຫະພາບໂຊວຽດທີ່ຊ່ວຍປົດປ່ອຍບັນດາປະເທດເຫຼົ່ານີ້ໃຫ້ຫຼຸດພົ້ນຈາກການຂ້າລ້າງເຜົ່າພັນຂອງກອງທັບນາຊີເຢຍລະມັນ. ພວກເຂົາພະຍາຍາມໂຍນຄວາມບໍ່ດີໃຫ້ກັບປະເທດຣັດເຊຍ ແລະ ພົນລະເມືອງຂອງຣັດເຊຍ ໃຫ້ກາຍເປັນບຸກຄົນບໍ່ດີ ຫຼືວ່າເປັນປະເທດທີ່ບໍ່ດີໃນສາຍຕາຊາວໂລກໃນປັດຈຸບັນນີ້, ທ່ານຜູ້ຊົມ. ເຊິ່ງການອອກມາສະແດງຄວາມຮູ້ສຶກ ຫຼືວ່າການອອກມາສະແດງຈຸດຢືນຂອງ ສສ ຈາກສະໂລວາເກຍຕໍ່ສະຫະພາບຢູໂຣບໃນຄັ້ງນີ້ນັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນເຖິງຄວາມຄັບແຄ້ນແໜ້ນໃຈ ແລະ ກໍຄວາມສອງມາດຕະຖານຂອງສະຫະພາບຢູໂຣບທີ່ມີຕໍ່ພົນລະເມືອງ ແລະ ປະເທດຣັດເຊຍ, ລວມເຖິງຄວາມບໍ່ຍຸຕິທຳໃຫ້ກັບອະດີດສະຫະພາບໂຊວຽດທີ່ເຄີຍມີບຸນຄຸນຕໍ່ປະເທດສະຫະພາບຢູໂຣບ, ໂດຍສະເພາະອະດີດສະຫະພາບໂຊວຽດນັ້ນ ກໍໄດ້ເຂົ້າໄປປົດປ່ອຍປະຊາຊົນໃນປະເທດຕ່າງໆໃນສະຫະພາບຢູໂຣບນັ້ນ ໃຫ້ຫຼຸດພົ້ນຈາກການຂ້າລ້າງເຜົ່າພັນຈາກກອງທັບນາຊີຂອງເຢຍລະມັນໃນຕອນນັ້ນ. ແຕ່ບັນດາປະເທດເຫຼົ່ານີ້ເລືອກທີ່ຈະລືມບຸນຄຸນກອງທັບແດງອະດີດສະຫະພາບໂຊວຽດນັ້ນເອງ, ທ່ານຜູ້ຊົມ. ສະບາຍດີ.